ມ່ວນແລ້ວ. ຕ້ອງກິນຢານຳ. ບໍ່ ເຂົາບໍ່ມັກ ບໍ່ກ້າ ຢາມັນໃຫຍ່. ອ້າວ ມັນມີຢາແບບ ອັນນ່າ ເມັດນ້ອຍໆເດ້. ເມັດນ້ອຍໆ ແຕ່ຂ້ອຍບໍ່ກ້າ. ຢາດີເຈັບທ້ອງເດ້. ຂ້ອຍປ່ວຍ ຂ້ອຍບໍ່ໄດ້ອັນນັ້ນ ບໍ່ໄດ້ກິນຢາ. ເວລາເຈົ້າບໍ່ສະບາຍມາ ເຈົ້າບໍ່ມັກກິນຢາເນາະ. ໃຫ້ຂ້ອຍກິນແລ້ວໃຜຊິໄຫວເນາະ. ຄັນກິນແລ້ວສັກເອົາດີກວ່າບໍ່? ສັກດີກວ່າແຫຼະ. ປໍ ກິນຢາມັນ ຂ້ອຍນະກິນຢານະ ມັນບໍ່ເຂົ້າ. ຂ້ອຍຢາ ຂ້ອຍກິນດີກວ່າ ຂ້ອຍກໍບໍ່ສັກ ຂ້ອຍສັກອັນເຍືອງເຂັມຂ້ອຍ. ຢ້ານມັນຕິດຄໍ. ມາເປີດພາບມາ ບັດນີ້ກໍມາພົບມາເຈີກັນຢູ່ທີ່ບ້ານໜອງລາງ ຄືເກົ່າຄືເດີມພີ່ນ້ອງເນາະ. ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີ FC ທຸກໆຄົນເດີພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍ. ຊ່າງເພິ່ນກຳລັງເຮັດຫຼັງຄາເນາະ ບ້ານໜອງລາງຢູ່ພີ່ນ້ອງເອີຍເນາະ. ມື້ນີ້ຊິໄດ້ມຸງຢູ່ບໍ່ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ ຖືວ່າຈວດຈາດພີ່ນ້ອງເອີຍເນາະ. ທາງນ້ອງລັງເຮັດຫຍັງເດ້ ຢູ່ທາງໜ້າບ້ານພີ່ນ້ອງເອີຍເນາະ. ໄຄແນ່ຝົນບໍ່ຕົກພີ່ນ້ອງເອີຍເນາະ ແຕ່ວ່າລົມນີ້ແຮງຂະໜາດພີ່ນ້ອງເອີຍເນາະ. ລົມວືນໆເລີຍມື້ນີ້ພີ່ນ້ອງເອີຍເນາະ. ມາພີ່ນ້ອງເອີຍເນາະ ສະບາຍດີ. ໂຕ ພີ່ນ້ອງເອີຍເນາະ. ຮະ ເປັນຫຍັງ? ວິນຫົວບໍ່? ບໍ່ໄດ້ວິນ. ບໍ່ໄດ້ວິນບໍ່? ຄືໄດ້ຍິນວ່າ ຄືວ່າເມື່ອຍໆ ຈັ່ງໃດບຸບໍ່? ບໍ່ໄດ້ເມື່ອຍ. ມື້ນີ້ຮູ້ສຶກວ່າແບບ ຈັ່ງໃດ ນ້ອງລັງເພິ່ນເມື່ອຍໆ ຈັ່ງໃດບຸ ພີ່ນ້ອງເອີຍເນາະ. ແມ່ໄປໃສຊະນ້ອງ? ຢູ່ພຸ້ນ. ໂດຍ. ແມ່ໄປລ້ຽງງົວຄືເກົ່າບໍ່ມື້ນີ້? ໄປແລ້ວ ໄປແລ້ວ. ໄປຄືເກົ່າເນາະ. ແລ້ວວ່າປ່ຽນໃຫ້ບ່າວອັນນັ້ນໄປ ບ່າວທັງໄປ. ບໍ່ໄດ້ໄປ ໄປເຮັດວຽກ. ໄປເຮັດວຽກແຫຼະ? ໂດຍ. ອໍ ບ່າວທິງກໍໄປບໍ່? ບໍ່ໄດ້ໄປບໍ່? ບໍ່. ຕື່ນມາແບບຄ້າຍໆ ຄືແບບບໍ່ສົດຊື່ນນີ້ແຫຼະເນາະ ຕື່ນແຕ່ເຊົ້າພຸ້ນ. ບໍ່. ຮະ? ມັນກໍບໍ່. ຕື່ນແຕ່ຈັກໂມງມື້ນີ້? ຂ້ອຍ? ແມ່ນ. 5 ໂມງ ມື້ນີ້ 5 ໂມງຂ້ອຍຕື່ນ. 5 ໂມງ. ອໍ 5 ໂມງເຊົ້າເນາະ. ພີ່ນ້ອງເອີຍເນາະ. ໂອ້ ຕື່ນເຊົ້າອີ່ຫຼີນີ້ເນາະ ຕື່ນມາລຸກໜຶ້ງເຂົ້າບໍ່ ຫຼືແນວໃດ? ບໍ່. ຕື່ນສ່ຳນີ້ຕະຫຼອດ. ແຕ່ວ່າຂ້ອຍໄປຂີ້ຕະຫຼອດ. ຂ້ອຍໄປຂີ້ຕະຫຼອດ ເວລານິດດຽວກໍ ເຈັບທ້ອງບໍ່? ນີ້ແຫຼະ. ຕອນຊິ 5 ໂມງນີ້ແບບວ່າມັກປວດທ້ອງບໍ່? ກໍເລີຍຕື່ນເລີຍ. ຕື່ນເລີຍ. ໂອ້ ແຕ່ຕອນນີ້ກໍຍັງປວດຢູ່ ຈັກໜ້ອຍກໍໄປ. ເຈັບທ້ອງບໍ່? ບໍ່ ຂ້ອຍຢາກໄປຂີ້ຕະຫຼອດເລີຍເດ້. ຈະແມ່ນຫຍັງ ຖ້າສົມມຸດວ່າບໍ່ໄດ້ມາ ຂ້ອຍຈະໄປອີກ. ແບບວ່າແບບສົງໄສໄປກິນຕຸງກິນຕຳມາ. ໄຂ່ທອດ. ຮະ? ໄປກິນໄຂ່ທອດ. ກິນໄຂ່ທອດ ກິນໄຂ່ທອດແລ້ວເຈັບທ້ອງ. ແມ່ນຕິ ກິນໄຂ່ທອດແລ້ວເຈັບທ້ອງ. ອັນນັ້ນນ້ຳມັນຫຼາຍເດ້. ໃສ່ນ້ຳມັນຫຼາຍ ນ້ຳມັນຫຼາຍແລ້ວເຈັບທ້ອງ. ນັ້ນແລ້ວກິນຕະຫຼອດ. ບໍ່ແມ່ນດອກອ້າຍວ່າ ບໍ່ແມ່ນດອກອ້າຍວ່າ. ກໍຂ້ອຍກິນຕະຫຼອດ. ຢ້ານເຈົ້າກິນພວກໜໍ່ໄມ້ຫຼາຍກວ່າ. ໜໍ່ໄມ້ ເອົາ ໜໍ່ໄມ້ກໍຫຼາຍແຫຼະ. ໜໍ່ໄມ້ ເປັນພວກໜໍ່ໄມ້ນະ ມັນເຮັດໃຫ້ແບບແສບທ້ອງ. ນີ້ນະ ກໍໃຫ້ໄປ ກະເພາະ ກະເພາະຂຶ້ນແລ້ວນະ ພີ່ນ້ອງເອີຍເນາະ. ສະເພາະຈະເຮັດໜ້າຈ່ອຍໆ ຈັ່ງໃດບຸ ບໍ່ມ່ວນຈັ່ງໃດບຸ ພີ່ນ້ອງເອີຍເນາະ. ຈັກໜ້ອຍກໍໄປອີກແຫຼະ. ມື້ນີ້ບໍ່ ອັນຫຼັງຄາມາບໍ່? ຫຼັງຄາມາແລ້ວ. ສີຫຍັງເຈົ້າເລືອກຫຼັງຄາອັນເຮືອນເຈົ້າ? ສີທີ່ ຮະ? ນ້າບ່າວແນະນຳແຫຼະ. ສີທີ່ນ້າບ່າວແນະນຳນັ້ນແຫຼະ. ສີຊັອກໂກແລັດຫັ້ນບໍ່? ແມ່ນ. ຢາກຈະເອົາສີນັ້ນ ແຕ່ຖ້າບໍ່ມີກໍຕາມໃຈເດ້ ຈະເອົາສີຫຍັງກໍໄດ້ເບິດ. ໂດຍໆ. ໜ້າຊິມາມື້ນີ້ເນາະ. ໂດຍ ພີ່ນ້ອງເອີຍເນາະ ເພາະວ່າບ່າວຈັນເນາະ ເປັນຄົນໄປສັ່ງເນາະ. ໂດຍ. ພີ່ນ້ອງເອີຍເນາະ ມື້ນີ້ຊິໄດ້ມຸງຢູ່ບໍ່ເດ້ເນາະ ພີ່ນ້ອງເອີຍເນາະ. ຄັນວ່າບໍ່ໄດ້ມຸງກະມື້ອື່ນ ຄິດວ່າພີ່ນ້ອງ ເພາະວ່າຂ້າງໜ້ານີ້ເພິ່ນຍັງບໍ່ໄດ້ໃສ່ເດ້ ຍັງບໍ່ໄດ້ຢາຍພີ່ນ້ອງ ຍັງບໍ່ໄດ້ຢາຍຂາວມັນເນາະ ພີ່ນ້ອງເອີຍ. ຢາຍແຕ່ ຢາຍບໍ່ໄດ້ອີກ. ອັນນີ້ເດ້ ຢາຍຄືໂຕນັ້ນເດ້ ບ່ອນຕອກສັງກະສີເດ້. ໃສ່ແຄ່ຂ້າງດຽວພໍແລ້ວ. ຮະ? ໃສ່ແຄ່ຂ້າງດຽວມັນກໍພໍແລ້ວ. ເອົ້າ ຕ້ອງເຮັດໃຫ້ມັນແລ້ວເບິດກ່ອນ ທາງໜ້າກໍເຮັດໃຫ້ມັນແລ້ວເບິດກ່ອນ ນີ້ຢາຍໄປເລີຍ ຢາຍແລ້ວຮຽບຮ້ອຍເພິ່ນກໍອັນນັ້ນບາດ. ນີ້ຈະມື້ອື່ນນະ. ແມ່ນ ມື້ອື່ນ ພີ່ນ້ອງເອີຍ. ໂອ້ ໄມ້ຍັງເຫຼືອແຕ່ອັນນີ້ເນາະ ເພິ່ນຍັງບໍ່ໄດ້ອັນນັ້ນເນາະ. ໂດຍ ໄມ້ແປ້ນ ພີ່ນ້ອງເອີຍເນາະ ໄມ້ແປ້ນຍັງໄວ້ຕຳຫຼັງເນາະ ທີ່ເຫຼືອເພິ່ນອັນນັ້ນ ພີ່ນ້ອງເອີຍເນາະ ກຳລັງກົບ. ອັນນີ້ຍັງບໍ່ໄດ້ແລ້ວ ພີ່ນ້ອງ ຢາຍອັນນີ້ເນາະ ຢາຍອັນພວກຄືພວກຫຍັງມັນ ພີ່ນ້ອງເອີຍເນາະ ນີ້ ຕົງຢູ່ເທິງພຸ້ນ ພີ່ນ້ອງເອີຍເນາະ ພວກຄືພວກຫຍັງເນາະ ເພິ່ນກຳລັງປະກອບຢູ່ ພີ່ນ້ອງເອີຍເນາະ. ປະກອບມື້ນີ້ນະ ໜ້າຊິແລ້ວ ພີ່ນ້ອງເອີຍເນາະ. ເຮືອນນ້ອງເພິ່ນນີ້ເນາະ ລາງໆເນາະ. ໂດຍ. ຍັງບໍ່ໄດ້ຂຶ້ນໄປຕິມື້ນີ້? ຍັງບໍ່ໄດ້ຂຶ້ນ ຍັງບໍ່ໄດ້ຂຶ້ນໄປສຳຫຼວດເບິ່ງເນາະ. ໂດຍ. ຂຶ້ນໄປເຮັດຫຍັງ? ແໜ້ນໜາກວ່າເກົ່າແລ້ວບາດນີ້ ພີ່ນ້ອງ ເພາະວ່າປະກອບຫຼາຍຢ່າງແລ້ວເດ້ເນາະ. ກິນເຂົ້າກັບທອດໄຂ່ຕະຫຼອດ. ບໍ່ໄຫວແລ້ວ ຈິນາກໍໄປ ບໍ່ໄຫວແລ້ວ ປວດທ້ອງ. ນັ້ນແຫຼະ. ສະເພາະຈະບໍ່ມ່ວນເນາະ. ບໍ່ມ່ວນລະ. ຕ້ອງກິນຢານຳ. ບໍ່ ເຂົາບໍ່ມັກ ບໍ່ກ້າ ຢາມັນໃຫຍ່. ອ້າວ ມັນມີຢາແບບອັນນ່າ ເມັດນ້ອຍໆເດ້. ເມັດນ້ອຍແຕ່ຂ້ອຍບໍ່ກ້າ. ຢາດີເຈັບທ້ອງເດ້. ຂ້ອຍປ່ວຍ ຂ້ອຍບໍ່ໄດ້ອັນນັ້ນ ບໍ່ໄດ້ກິນຢາ. ເວລາເຈົ້າບໍ່ສະບາຍມາ ເຈົ້າບໍ່ມັກກິນຢາເນາະ. ໃຫ້ຂ້ອຍກິນແລ້ວໃຜຊິໄຫວເນາະ. ຄັນກິນແລ້ວສັກເອົາດີກວ່າບໍ່? ສັກດີກວ່າແຫຼະ. ປໍ ກິນຢາມັນ ຂ້ອຍນະກິນຢານະ ມັນບໍ່ເຂົ້າ. ຂ້ອຍຢາ ຂ້ອຍກິນດີກວ່າ ຂ້ອຍກໍບໍ່ສັກ ຂ້ອຍສັກອັນຫຍັງເຂັມຂ້ອຍນະ. ຢ້ານມັນຕິດຄໍ. ຮະ? ຢ້ານມັນຕິດຄໍ. ຢ້ານມັນຕິດຄໍ. ກິນຢາມັນຕິດຄໍລຸງ. ສະບາຍດີລຸງ. ຢ້ານມັນຕິດຄໍລາວອະ ລາວວ່າ ແມ່ນ ມັນຕິດຄໍເດ້. ລະຫວ່າງກິນກັບສັກ ລາວສັກເອົາດີກວ່າ ລາວວ່າ ພີ່ນ້ອງເອີຍເນາະ. ແຕ່ສຳລັບພໍ່ຂ້ອຍແລ້ວ ມາກິນຢາແຕ່ຂ້ອຍບໍ່ກ້າ. ເມັດໃຫຍ່ລາວວ່າ ໃຫ້ກິນຢາຂ້ອຍກໍແບບນີ້ຕະຫຼອດ ເວລາເພິ່ນໄປໝົດແລ້ວຂ້ອຍອອກແລ້ວຢາ. ບໍ່ກິນ ແບບອົມໄວ້ເຮັດຄືຊື່ໆ. ບໍ່ແນ່ນອນອີ່ຫຼີ ມັນໄດ້ຊິດີແທ້ເນາະ. ໂອ້ຍ ກິນຢາແນວໃດ ຢາມັນເມັດໃຫຍ່ ເປັນລົມຕິດຄໍ. ເປັນລົມ ຜົມເປັນລົມ ເປັນຫຍັງນະ ວ່າເປັນລົມ ຜົມເປັນຢາເນາະ. ນະ ກໍຢາມັນກໍຂົມທຳມະດາແຫຼະ. ຂົມ ບາງເມັດກໍຫວານ. ຢາວິຕາມິນຕິ. ເວລາເຈົ້າໄຂ້ແລ້ວເຈົ້າບໍ່ມັກກິນເນາະ. ໂອ້ ຈົນມັນຫາຍເອົາເອງບໍ່? ເພິ່ນຢາເພິ່ນຊື້ ເຮົາບອກວ່າບໍ່ ເພິ່ນຈະຊື້ກໍເຮົາກໍຈຳເປັນ ແຕ່ເຮົາບໍ່ໄດ້ກິນເດ້. ມຸງໄວ້ຊື່ໆແຫຼະ. ໂອ້ ເນາະ ແຕ່ກີ້ຂ້ອຍກໍຜູ້ໜຶ່ງເດີ ເລື່ອງກິນຢານີ້ເດີ ແຄະແຮງອະ ແຄະສຸດໆເລີຍ. ເຫັນເມັດຢາແລ້ວກໍຢາກຮາກໂລດ ແບບວ່າຢາກອ້ວກຫັ້ນນະ ພີ່ນ້ອງເນາະ. ຍິ່ງເວລາເປັນໄຂ້ໜັກໆນີ້ ແມ່ນ ຈັບຢູ່ທີ່ນັ້ນ ຂໍອະໄພນະພີ່ນ້ອງ. ແມ່ນອີ່ຫຼີ ແບບວ່າໄດ້ກິນກໍແບບບໍ່ຢາກເອົາເຂົ້າປາກຫັ້ນນະ. ໝິນຢາກຮາກເລີຍ ພີ່ນ້ອງເອີຍເນາະ. ແຕ່ຄູ່ມື້ນີ້ຂ້ອຍວ່າສັກກໍດີໄປອີກແບບໜຶ່ງ ເຮົາບໍ່ໄດ້ກິນ ແມ່ນ ບໍ່ໄດ້ກິນຄູ່ມື້ຫັ້ນນະ. ພີ່ນ້ອງເອີຍ ບັດຄືອັນລູກຂ້ອຍນີ້ບັດກິນບໍ່ເຊົາ. ຕ້ອງສັກຢ່າງດຽວ ສັກຢ່າງດຽວ. ມັນບໍ່ລົງເດ້. ແມ່ນ. ແມ່ນໆ ບາງຄົນກໍຕ້ອງແບບນັ້ນ ພີ່ນ້ອງເອີຍເນາະ. ຕ້ອງກິນໃຫ້ກິນ ເປືອງໄປຊື່ລະ. ກິນແບບ ກໍກິນແບບກິນຊື່ໆຫັ້ນນະ ບາງຄົນກໍໄດ້ ແບບບາງເທື່ອກໍພໍໄດ້ບັນເທົາລົດໄຂ້ແລ້ວກໍ ແລ້ວກໍຂຶ້ນມາຄືເກົ່າ. ຄືເກົ່າອີກແລ້ວ. ແມ່ນໆໆ ມັນຊິບັນເທົາປະມານຊົ່ວໂມງສອງຊົ່ວໂມງ ແລ້ວມັນກໍມັນຂຶ້ນຄືເກົ່າ ພີ່ນ້ອງເອີຍເນາະ. ເພາະວ່າສັກແຫຼະ ເພາະວ່າໄດ້ ໄດ້ກະໂຕຄີງເຢັນ ເຢັນໄປເລີຍ. ແມ່ນໆ ມັນຊິແຮງກວ່າກັນເດ້ ພີ່ນ້ອງເອີຍເນາະ ກະແລ້ວແຕ່ພີ່ນ້ອງເອີຍເນາະ. ຄັນວ່າໄຂ້ບໍ່ແຮງກະກິນຢາລົດໄຂ້ລົດຫຍັງເອົາພີ່ນ້ອງ. ນີ້ເດ້ເພິ່ນເຈັບທ້ອງ ດຽວນີ້ ເພິ່ນເຈັບທ້ອງ ເພິ່ນວ່າກິນໄຂ່ຫຼາຍເພິ່ນວ່າ. ມາຖາມຢູ່ວ່າເປັນຫຍັງບໍ່ ບໍ່ ບໍ່ເດ້ ກໍຕ້ອງໄປກິນຕະຫຼອດ ຕື່ນແຕ່ 5 ໂມງພຸ້ນ ປວດທ້ອງ ປວດທ້ອງເຂົ້າຫ້ອງນ້ຳນະ. ເຂົາຖາມຢູ່ວ່າ ນ້ອງລັງ ເຈົ້າມີຫຍັງໃນໃຈບໍ່? ມີຫຍັງຢາກບອກເຮົາບໍ່? ບໍ່ກ້າບອກ ບໍ່ມີຫຍັງເພິ່ນວ່າ ບໍ່ກ້າບອກ. ບໍ່ເປັນຫຍັງ ມັນພໍກິນອາຫານອັນນັ້ນ ອາຫານເປັນພິດ ທອດໄຂ່ໃສ່ນ້ຳມັນຫຼາຍ. ນ້ຳມັນເກົ່າບໍ່? ນ້ຳມັນເກົ່າລະ ຫຼືວ່ານ້ຳມັນເກົ່າຈະ ນ້ຳມັນໃໝ່ເກົ່າ. ຫຼືວ່າໄຂ່ເນົ່າບໍ່? ໄຂ່ມັນເນົ່າ ມີນ້ຳແຂງມີໄດ໋. ແມ່ນໆ ຊິວ່າໄຂ່ມັນເນົ່າເພິ່ນນະ ກິນໄປຊື່ໆແຫຼະເນາະ ວ່າຊິແຄ່ ກິນ ໄຂ່ມັນເນົ່າມັນເປັນສີດຳເດ້ລູກ. ໜໍ່ໄມ້ນຳບໍ່? ໜໍ່ໄມ້ພ້ອມບໍ່ກິນ? ໜໍ່ໄມ້. ໂອ້ ໜໍ່ໄມ້ມັນກໍ ໜໍ່ໄມ້ກໍທຳມະຊາດຢູ່ແລ້ວ ຂ້ອຍເວົ້າ. ແມ່ນທຳມະຊາດຢູ່ ແຕ່ວ່າມັນ ບາງທີໜໍ່ໄມ້ເນາະ ມັນເຮົາກິນຄູ່ມື້ເດ້ ມັນສະສົມເນາະ. ແມ່ນ ມັນສະສົມເດ້ ເຮັດໃຫ້ເຈັບທ້ອງໄດ້. ຂ້ອຍກໍ ຂ້ອຍກິນຕຳເມື່ອວານນີ້ ຂ້ອຍກໍຕອນ 5 ໂມງພີ່ນ້ອງເອີຍເນາະ ແບບວ່າເຈັບທ້ອງພີ່ນ້ອງເອີຍ. ອັນກິນກັບວ່າໄລ່ວານ ອົດເອົາ ປາໂທ້ ຢາກນອນກໍໄປນັ້ນຕອນ 5 ໂມງນະ ບໍ່ລຸກພີ່ນ້ອງເອີຍເນາະ. ແມ່ນຢາກນອນຈັ່ງໃດ ປວດທ້ອງບໍ່? ແມ່ນ ແບບວ່າມັນ ເຮົາກິນເຜັດແດ່ ປະສົມກັນພີ່ນ້ອງເອີຍເນາະ ມັນແບບວ່າແບບສຸດໆເລີຍແຫຼະພີ່ນ້ອງເອີຍເນາະ ແສບທ້ອງ ແສບກະເພາະເນາະ. ຄືນ້ອງລາງກໍເມື່ອວານນີ້ເຮົາກິນເນາະ ກິນຕຳນຳຄືກັນແມ່ນບໍ່? ໂດຍ ກິນນຳກັນເລີຍເດ້ພີ່ນ້ອງເອີຍເນາະ. ມາບວກ ບໍ່ແລງກໍບໍ່ຮູ້ວ່າເພິ່ນກິນຫຍັງອີກເນາະ ເຮັດໃຫ້ເຈັບທ້ອງບາດນີ້ເນາະ. ເຮັດຂ້ອຍນັ່ງ ເຫັນເພິ່ນນັ່ງຢູ່ນີ້ພີ່ນ້ອງເອີຍ ເຫັນຄືວ່າຊຶມໆ ຈັ່ງໃດບຸ ວ່າຕື່ນແຕ່ເຊົ້າບໍ່ວ່າ. ຂ້ອຍກໍເຂົ້າມາ ເຈົ້າຄືເຫງົາແທ້. ບໍ່ໄດ້ເປັນຫຍັງ. ເພິ່ນບໍ່ຢາກບອກເດ້. ເຈົ້າກໍຕາມໄປ ກິນເກືອແຮ່ເນາະ ກິນສະປອນເຊີເອົາ ສະປອນເຊີກໍຊ່ອຍໄດ້ຄືກັນ ດີເຈັບທ້ອງຢູ່ພີ່ນ້ອງເອີຍ. ຈັກເກືອແຮ່ບໍ່? ຮູ້ຢູ່ແຕ່ວ່າ ຮູ້ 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 ຮູ້ເນາະ. ຮູ້ ຮູ້ ຮູ້ຢູ່ຕອນນີ້ ຮູ້ ຮູ້ ໃຜກໍຮູ້ ຮູ້ ຮູ້ຢູ່ ແຕ່ວ່າການັ້ນ ຮະ ຮະ ກໍໄປຫ້ອງນ້ຳຕະຫຼອດຢູ່ແລ້ວ. ໂອ້ ແນວເພິ່ນຮູ້ເນາະ. ກໍບອກໃຫ້ນ້ຳເກືອຢ້ຳເຄັມ. ມັນບໍ່ກິນ ບໍ່ກິນນ້ຳເກືອ. ບໍ່ແມ່ນນ້ຳເກືອນະໄດ໋ ບໍ່ແມ່ນນ້ຳເກືອຂາວໆຫັ້ນໄດ໋. ລູກບອກວ່າເກືອ ຄືຊິບອກວ່ານ້ຳເກືອ ນ້ຳເກືອແຮ່ ອັນສີເຫຼືອງໆຫັ້ນເດ້. ໂອ້ຍ ເອີຍ ຊິກິນນະ ມັນເຄັມເດ້. ບໍ່ ຈັກໜ້ອຍລາວຊິໄປເອົາເກືອໃສ່ນ້ຳ ໂອ້ ເອົາມາກິນເດີ ໂອ້ ພີ່ນ້ອງ ເຄັມເດ້. ນະ ແຕ່ເຂົາຄືເຊື່ອພາສາລຸງ ກໍຄືຈະເອົາເກືອອັນນັ້ນແຫຼະໃສ່ນ້ຳ. ບໍ່ແມ່ນ ບໍ່ແມ່ນເກືອອັນນັ້ນ ຄົນລະເກືອ ຄົນລະເກືອ. ອັນນີ້ນ້ຳເກືອແຮ່ ແບບເວລາເຮົາເສຍເຫື່ອຫຼາຍໆເດ້ ເວລາແບບວ່າເຮົາຖ່າຍໜັກດຸແບບນີ້ນະ ເຮົາເຂົ້າຫ້ອງນ້ຳດຸໆ ແບບວ່າມັນຊິແບບຊ່ອຍເຮົາໄດ້. ບໍ່ໄດ້ກໍຊ່າງມັນເນາະ ລົງຄລິບກັບອາຈານໄດ້ເດ້. ໂດຍ ຂອບໃຈຫຼາຍໆລຸງເນາະ. ຜູ້ທາງພໍ່ຊ່າງກັບອ້າຍພີ່ນ້ອງເນາະ ເພິ່ນກຳລັງມານີ້ແຫຼະ ຍ້າຍທາງໜ້ານີ້ ບາດນີ້ພີ່ນ້ອງຢູ່ດ້ານຫຼັງແລ້ວແຫຼະພີ່ນ້ອງເນາະ. ຈັກຂ້ອຍຊິໄປຂີ້ຢູ່ໃສເນາະ. ຮະ? ເອົາ ຫ້ອງນ້ຳເຈົ້າກໍມີ. ຫ້ອງນ້ຳບໍ່ມີນ້ຳ. ຢູ່ພຸ້ນເດ້ ໄປຕັກມາບໍ່ໄດ້ບໍ່? ໂອ້ຍ ຕັກມາແລ້ວກໍເປັນຊົ່ວໂມງພຸ້ນແຫຼະ. ເອົາ ສາຍມັນມາບໍ່ຮອດບໍ່ລະ? ບໍ່ຮອດດອກ. ແຕ່ວ່າບໍ່ທັນແລ້ວ. ບໍ່ທັນແລ້ວ ບໍ່ທັນແລ້ວກໍຂ້ອຍປວດແຮງເນາະ. ຈ້າ ຂ້ອຍທັນໄດ້ຕິດນ້ຳ. ເຈົ້າຊິໄປແລ້ວບໍ່? ຍັງ ຈັກໜ້ອຍກ່ອນ. ໜັກແລ້ວບໍ່ຕອນນີ້ນະ? ບໍ່ຄ່ອຍໜັກປານໃດນະ. ຫ້ວຍ ແລ້ວໜັກເດຕ້ອງໄປແລ້ວ ຜູ້ຂ້າມໄປຟາກນັ້ນພຸ້ນແລ້ວ ປ່າມັນພຸ້ນແລ້ວ. ເຊົ້າແລ້ວພຸ້ນ ກໍໄປກີ້ພຸ້ນແທ້. ຢູ່ໄກແທ້. ເອົາ ພີ່ນ້ອງ ນ້ອງເພິ່ນກໍປວດທ້ອງ ອົດໄດ້ຢູ່ ເນາະ. ຕ້ອງຫາສະປອນເຊີກິນພີ່ນ້ອງເອີຍເນາະ. ສະປອນເຊີ ຈັກແມ່ນຫຍັງ ເຂົາບອກສະປອນເຊີ. ສະປອນເຊີ ອັນຂວດເຫຼືອງໆຫັ້ນເດ້ ນ້ຳສະປອນເຊີ ເກືອແຮ່ເນາະ. ໂດຍ. ຂ້ອຍວ່າຕະກີ້ ຄືວ່າແຫຼະ ລາວບໍ່ມັກກິນຢາພີ່ນ້ອງເອີຍເນາະ. ບໍ່ ນ້ອງລາງບໍ່ມັກກິນຢາ. ບໍ່ຕ້ອງໃຫ້ຂ້ອຍກໍໄດ້ ຈັ່ງໃດຂ້ອຍຖິ້ມ ແລ້ວ ເພາະຂ້ອຍບໍ່ກ້າກິນຢາ. ໂອ້ຍເນາະ ບໍ່ກ້າກິນອີ່ຫຼີເນາະນີ້ເນາະ. ບໍ່ກ້າ. ຢ້ານ ຢ້ານ ເປັນຫຍັງຕ້ອງຢ້ານກິນຢາເນາະ? ມັນຕິດຄໍເດ້ ມັນຕິດຢູ່ອັນນີ້ ກໍຕາຍແລ້ວບາດນີ້. ເພາະວ່າເຈົ້າເຄີຍບໍ ເວລາເຈົ້າກິນມັນເຄີຍຕິດຄໍເຈົ້າບໍ? ເພາະຂ້ອຍເວລາຢາກຈະກິນ ແບບວ່າຈະໄດ້ເພິ່ນບັງຄັບຫັ້ນນະ. ພໍ່ແມ່ເຄີຍບັງຄັບໃຫ້ກິນຢາຕອນບໍ່ສະບາຍບໍ? ເຄີຍ. ແລ້ວມັນຕິດຄໍບໍ? ບໍ່ໄດ້ຕິດ. ແຕ່ວ່າເຈົ້າອົມມ້ຽນ. ກໍອົມຊື່ໆ. ອົມແລ້ວບັດຕົວະເພິ່ນວ່າກິນ ແລ້ວເຈົ້າກໍຄາຍຖິ້ມ. ເອີ ໄດ້ ປົກກະຕິຢູ່ເນາະ. ໂອ້ຍ ພີ່ນ້ອງເນາະ. ເຮົາກໍປົກກະຕິຢູ່ແລ້ວ ເພາະວ່າຄົນບໍ່ມັກກິນຢາເດ້. ຖ້າເຂົາວ່າໄປໂຮງໝໍກໍຍອມດີກວ່າ ຍອມໄປໂຮງໝໍ. ຍອມໄປໂຮງໝໍ ໄປສັກຢາເນາະ ໄປສີດຢາ ພີ່ນ້ອງເອີຍເນາະ ເພາະວ່າອັນນ່າ ຢາຫຍັງກໍ ແຕ່ກ່ອນຢາປາລາ ຈັກຢາຫຍັງ ຢາປາລາ. ໂອ້ ອັນນັ້ນໃຫຍ່ໂພດ. ປະມານມິດສ່ຳນີ້ເດ້ ປະມານສ່ຳນີ້ ຍາວໆ ອະເນາະ. ແຕ່ວ່າກືນແລ້ວບໍ່ກືນແລ້ວໄດ໋ ຂ້ອຍເອົາໄວ້ຢູ່ລີ້ນນີ້ແຫຼະ ບໍ່ໄດ້ກືນ. ມັນແຮງຂົມແຫຼະ ມັນຢູ່ໃນໝ່ອງລີ້ນເຮົາ. ຂົມກໍອົດເອົາ ເພາະວ່າເຮົາ ບໍ່ຢາກກືນ. ບໍ່ຢາກກືນ. ເອີ ເຮົາກໍຫຼາຍຄົນຢູ່ ບໍ່ໄດ້ມີແຕ່ນ້ອງລັງຜູ້ດຽວດອກ ເລື່ອງອັນນ່າ ກິນຢານີ້ ແຄະຢານີ້ ພີ່ນ້ອງ. ບາງຄົນວ່າສັກເອົາດີກວ່າ ສັກເອົາ ມັນຊິໄຄກວ່າ ເຮົາຊິບໍ່ໄດ້ກິນເນາະ ຊິບໍ່ໄດ້ກິນຕອນເຊົ້າຕອນແລງເນາະ. ສັກແລ້ວກໍແລ້ວເລີຍຫັ້ນນະ ພີ່ນ້ອງເອີຍເນາະ. ຕາຍກໍຕາຍແຫຼະ ເພາະເລື່ອງຢານີ້ ຍອມ. ເພິ່ນບໍ່ຢາກກິນ. ເວລາເຈົ້າບໍ່ສະບາຍມານີ້ ຕ້ອງພາເຈົ້າໄປຫາໝໍຢ່າງດຽວ. ຄັນວ່າເປັນໜັກໆ ເນາະ. ໂດຍ ຄັນວ່າເປັນບໍ່ໜັກບໍ່ຕ້ອງໄປ. ຂ້ອຍບໍ່ເຄີຍເປັນໜັກ. ເອີ ສຸຂະພາບຮ່າງກາຍແຂງແຮງເນາະ. ມັນກໍຢ້ານຕົກໃໝ່. ໂອ້ ບໍ່ແມ່ນ ເພິ່ນແກງກາໄຟໃຫ້ກັນ. ເອີ ເພິ່ນເອົາກາໄຟລົງມາ. ແຕ່ວ່າພໍ່ເຈົ້າບໍ່ໄດ້ຕັດຜົມບໍ່? ໂດຍ ບໍ່ໄດ້ຕັດ. ຍັງບໍ່ໄດ້ຕັດບໍ່? ເພິ່ນໄຄແລ້ວນະນີ້ ດີຂຶ້ນແລ້ວ. ດີຂຶ້ນແລ້ວ. ຮຽບຮ້ອຍແລ້ວເນາະ. ໂດຍ. ເອີ ກິນເຂົ້າຫຼາຍແລ້ວບັດນີ້. ຫຼາຍແລ້ວ. ເວົ້າມາຄື ຂ້ອຍຄືປວດຫົວຄືຂ້າງໜຶ່ງບາດນີ້. ໄປຢູ່ນຳເຈົ້າແລ້ວ. ປວດຫົວຄືກັນພີ່ນ້ອງເອີຍ ຊິໄດ້ໄປຫາກິນຢາແລ້ວຂ້ອຍກໍໄດ້ນີ້ເນາະ. ໂອ້ຍ ກິນຢາຫຍັງ. ໂທ້ ຍອມແຫຼະ ເລື່ອງກິນຢານີ້ມັນໃຫຍ່ໂພດ. ບໍ່ໄຫວເນາະ. ເນາະ. ຢາປາລາເມັດສ່ຳນີ້ ເມັດສ່ຳນີ້ກ້ອຍນີ້ ຫຼືແຕ່ມັນ ກໍເປັນໄດ້ເຮືອນເຈົ້າຂອງບັດນີ້ ຫຼັງຈາກທີ່ເຫັນເພິ່ນປະກອບແລ້ວ. ດີ ງາມຂຶ້ນກວ່າເກົ່າຫຼາຍ. ເລີ່ມເຫັນເປັນຮູບເປັນຮ່າງແລ້ວເນາະ. ໄດ້ປະມານ 30-40% ແລ້ວເດ້ພີ່ນ້ອງເອີຍເນາະ. ຊິໄດ້ມຸງແຫຼະເນາະ ເຮືອນນ້ອງລັງໆ ເພິ່ນພີ່ນ້ອງເອີຍເນາະ. ຖ້າເປັນມີແບບວ່າໄມ້ສະຫຼາກໍມີສີສຸກ ເອີ ມັນຄືຊິງາມເນາະ. ໄມ້ຜາສະຫຼາເຈົ້າມັກສີຫຍັງ? ສີແບບວ່າສີດຽວກັນເລີຍ. ເລືອກແລ້ວບໍ່? ບໍ່ມີ. ເລືອກແລ້ວບໍ່? ເຈົ້າຢາກເລືອກ ເຈົ້າຢາກໄດ້ສີຊັອກໂກແລັດ ສີແບບນັ້ນໃດ ສີເປືອກມັງຄຸດໃດອັນນັ້ນນະ. ບໍ່. ຮະ? ຢາກໄດ້ສີແບບແຕກຕ່າງກັນແດ່. ເຈົ້າຢາກໄດ້ສີຊັອກໂກແລັດເລີຍ? ໂດຍ ແບບວ່າສີເໝືອນຫຼັງຄາເລີຍ. ປາໂທ້ ເນຍ ມັນຈຶ່ງເໝາະແມ່ນບໍ່? ມັນຊິມືດເຂົ້າກັນເບິດຕິເນາະ. ມືດນີ້ແຫຼະງາມ. ມືດແຮງງາມ. ງາມ. ສຳລັບຂ້ອຍ ຂ້ອຍມັກອີ່ຫຼີເດ້ນະບ່າວ. ໂດຍ ມັກແບບນັ້ນບໍ່? ມັກສີແບບນັ້ນເນາະ. ແບບວ່າສີດຽວກັນເລີຍ. ແຕ່ແບບວ່າຫຼັງຄາສີນັ້ນ. ໂດຍ. ສ່ວນໄມ້ສະຫຼາສີນີ້ ສ່ວນສີຕ່າງກັນອີກ. ກໍມັນກໍເປັນອັນນັ້ນເດ້. ສີໄມ້ຜາສະຫຼາຕິ. ບໍ່ມີດອກ. ມັນບໍ່ມີສີຊັອກໂກແລັດນະ. ນັ້ນແຫຼະ ມັນຍາກເດ້ ບໍ່ມີ. ບໍ່ມີ ມັນມີແຕ່ສີອັນ ດຳໆ ໜ້ອຍດຽວກໍໄດ້. ເອີ ດຳໆ ໜ້ອຍດຽວເນາະ. ແຕ່ວ່າສີໄມ້ຜາສະຫຼານີ້ ເຈົ້າເຫັນແລ້ວບໍ່? ເພິ່ນເອົາສີແບບໃດໃຫ້ເຈົ້າ? ເຈົ້າຍັງ ບໍ່ເຫັນເນາະ. ໂດຍ. ຖ້າເບິ່ງນຳກັນຊະເນາະ ພີ່ນ້ອງເອີຍເນາະ. ສີໄມ້ຜາສະຫຼາບ້ານນ້ອງລາງເພິ່ນ ພີ່ນ້ອງເອີຍເນາະ. ເດີ ເບິ່ງຊິໃຫ້ເຈົ້າເບິ່ງ ສີໄມ້ຜາເຊີລາ. ສີເປັນສີດຳໆ. ມັກແຮງເລີຍສີດຳໆ ຈັກແມ່ນຫຍັງ. ແມ່ນບໍ່? ມັກແຮງບໍ່? ໂດຍ. ແຕ່ວ່າມັນບໍ່ມີເດ້ ກໍທຳໃຈແຫຼະ. ເດ້ນີ້ມັນມີ ນີ້ເຫັນບໍ່? ເຈົ້າເບິ່ງ ເອົາ ແຕ່ມັນດຳ. ຮະ? ຕົວນີ້ເຫາະ? ມີສີທີ່ເຈົ້າມັກ. ໂອ້ ມີເນາະ. ມີ ແຕ່ວ່າບໍ່ຮູ້ວ່າຢູ່ບ້ານເຮົາເຂົາເຈົ້າຊິເອົາມາຂາຍບໍ່ ແຄ່ນັ້ນແຫຼະ. ສ່ວນໃຫຍ່ເຂົາເຈົ້າຊິເອົາມາຂາຍແຕ່ສີແບບນີ້ ສີແບບນີ້ ສີຊັອກໂກແລັດບໍ່ມີນີ້ ສີຊັອກໂກແລັດແບບນີ້ ສີຊັອກໂກແລັດນີ້ລາວມັກ ພີ່ນ້ອງ ນີ້ໆ ສີນີ້ລາວມັກ. ແຕ່ສີດຳ ດຳອີ່ຫຼີກໍມີ ແຕ່ວ່າສີແບບນີ້ນະບໍ່ມີຢູ່ບ້ານເຮົາ ເຂົາເຈົ້າບໍ່ມາຂາຍ. ສີນີ້ມີນີ້ ໂດຍ ມີ ໃນຮ້ານມັນນະມີ ອັນນີ້ກໍມີ ສີຊັອກໂກແລັດນີ້ ສີ ຊັອກໂກແລັດນີ້ບໍ່ມີ ບໍ່ມີ ບໍ່ເອົາມາ ເຂົາເຈົ້າບໍ່ເອົາມາ. ນີ້ກໍອັນນັ້ນແຫຼະ ສີທີ່ເຈົ້າມັກບໍ່ມີ ເຂົາເຈົ້າບໍ່ເອົາມາ. ແມ່ນ. ຖ້າມັນມີກໍສີນັ້ນງາມ ງາມໄດ໋ ຢູ່ໄທນະ ເຂົາເຈົ້າເອົາມາເບິ່ງຫຼາຍໆ ນີ້ ເຫັນບໍ່ນີ້? ໂດຍ ໂອ້ ສີທີ່ເຈົ້າມັກມີສີຕົວນີ້ແມ່ນບໍ່ເຈົ້າມັກ? ໂດຍ ນີ້ບໍ່? ນີ້ບໍ່? ໂດຍ ສີຕົວນີ້ ອັນນີ້ເນາະ ໂດຍ ສີນີ້ເພິ່ນມັກພີ່ນ້ອງ. ສີຕົວນີ້ມີຢູ່ລາວເຮົານີ້ມີ ອັນນີ້ກໍມີ ແຕ່ວ່າຕົວນີ້ບໍ່ມີນີ້. ອັນນີ້ກໍບໍ່ມີ ອັນນີ້ນີ້ມີ ຄືມັນບໍ່ມີສີອັນນັ້ນເນາະ ສີດຳໆນັ້ນເນາະ ສີຊັອກໂກແລັດ. ເພິ່ນມັກສີອັນນັ້ນເນາະ. ອວຍພອນໃຫ້ມັນໄດ້ແດ່ ຈະໄດ້ສີດຽວກັນເລີຍ ສີດຽວກັນເລີຍນະ. ໂອ້ໂຫ ຢາກໄດ້ສີດຽວກັນ ແມ່ນ ສີດຽວກັນ. ໂອ້ຍ ຖ້າເບິ່ງສີອື່ນມັນຊິຕັດກັນ. ດຽວຖ້າສີຫຼັງຄາເຈົ້າມັນສີຊັອກໂກແລັດ ແລ້ວກະສີຂ້າງລ່າງຕ້ອງເປັນສີຢ່າງອື່ນ ມັນກໍຕ້ອງໃຫ້ມັນຕັດກັນເຂົ້າຄັກ. ສົມມຸດວ່າເປັນສີແບບສີໄມ້ ສີເປືອກ ອັນ ເອົາສີຂຽວ ສັງກະສີ ເອົາສີຊັອກໂກແລັດ ຕາທີ່ອັນນັ້ນສີອີກ ເອົາເປັນສີແດງ ເອົາ ບໍ່ ຕ້ອງ ໄມ້ຝາສາລາຕ້ອງມາພ້ອມກັນກັບຫຼັງຄາເຈົ້າ ເພິ່ນຕ້ອງສັ່ງມາພ້ອມກັນເລີຍ. ແຕ່ວ່າມັນບໍ່ໄດ້ພ້ອມກັນເດ້. ພ້ອມແຫຼະ ບໍ່ພ້ອມ ບໍ່ຈັນ ເພິ່ນຊິວ່າຕິດແປດລົມບໍ່ໄດ້ ມາສັງກະສີກ່ອນ ແມ່ນບໍ່? ໄມ້ສາລາມາທີຫຼັງ. ໄປຊະພີ່ນ້ອງເອີຍເນາະ ດຽວໃຫ້ນ້ອງລາງເພິ່ນໄປລົມກັບບ່າວບຸນສາລະວັນກ່ອນເນາະ. ຜູ້ເພິ່ນຂຶ້ນໄປເທິງແລ້ວເນາະ. ເອົາ ອ້າຍໄປປ້າເລີຍເດີ. ໂດຍ ເອົາ ສະບາຍດີ. ບໍ່ໄດ້ຂຶ້ນດອກເຈົ້າ. ສະບາຍດີ ສະບາຍດີເດີ. ນ້ອງລາງຂຶ້ນໄດ້ບໍ່? ບໍ່ໄດ້ຂຶ້ນໄປຕິເນາະ. ຮະ? ບໍ່ກ້າດອກເນາະ ບໍ່ກ້າຂຶ້ນໄປລາວວ່າ ລາວບໍ່ກ້າຂຶ້ນໄປລາວວ່າ ລາວຢ້ານລາວວ່າ. ຍັງບໍ່ໄດ້ທະ ຍັງບໍ່ໄດ້ອັນນີ້ລາວວ່າ ຈັບແໜ້ນ ໆ ຍັງບໍ່ໄດ້ອັນນີ້ ຍັງບໍ່ໄດ້ປູແປ້ນເດ້ ລາວບໍ່ກ້າຂຶ້ນ. ໄປພີ່ນ້ອງ ລ່ຳລາເລີຍເດີ FC ເດີ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ. ສຳລັບຄລິບນີ້ໄປແລ້ວ ພໍ້ກັນໃໝ່ພີ່ນ້ອງ ສະບາຍດີ.